ຢາກກິນເຂົ້າ ເດັກໆ ມາ ມານີ້ ກິນຂະໜົມນະ ນະ ຂະໜົມ ມາ ນ້ອງໄມ້ເຮັດຫຍັງກິນເດ້ ຫອມແທ້ ຮະ? ເຈົ້າ ສະບາຍດີ ສະບາຍດີ. ເອົ້າ ເຂົ້າບໍ່ໄດ້ຕິ? ເຂົ້າໄດ້ ນັ່ງເລີຍ ນະ ມານັ່ງນີ້. ໂອ້ ມີຊີ້ນກິນແລ້ວນະ. ປາໂທ້ ວັນນີ້ອ້າຍໄປເຮັດວຽກກິນມາ ອ້າຍຊື້ມາ. ອໍ ໂດຍ ສະບາຍດີແມ່ ນ້ອງໄມ້ເດີ. ສະບາຍດີ. ເອົ້າ ເຈົ້າ ໂອ້ ເຢັນດີເນາະ. ມານ້ອງໄມ້ ແຈ້ງດີບໍ່? ນ້ອງໄມ້ກຳລັງເດັດຜັກກາດເນາະ ຕອນນີ້ຢູ່ບ້ານຂອງນ້ອງໄມ້ເນາະ. ອ້າວ ຊື້ອັນປີ້ງອັນນັ້ນຢູ່ຮ້ານມື້ກີ້ນີ້ມາໃຫ້. ເອົາ ປີ້ງຫຍັງກໍບໍ່ຮູ້ເດ້ ປີ້ງໄກ່ ປີ້ງ ມານີ້ນ້ອຍ. ເອົາຂະໜົມ ເອົາບໍ່? ເອົາ ຊື່ຫຍັງເກາະ? ຊູ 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 ເອົາ ຊູ ເອົາ ມານີ້ ມານີ້ ໄປຫາແມ່ໄປ. ຂອບໃຈແມ່ ຂອບໃຈ ຂອບໃຈດູ ໂອ້ເຈົ້າ ໂອ້ເຈົ້າເນີ ໂອ້ເຈົ້າ. ອ້າຍຫຼິ້ນເດ້ ອ້າຍຫຼິ້ນຢາງຍືດເດ້ ຫຼິ້ນເດ້ ໄດ້ບໍ່? ຮະ? ອີຫຍັງ? ຢາກ ກໍຫຼິ້ນແທ້ເນາະ ຫຼິ້ນເດ້ ອ້າຍຫຼິ້ນ. ກໍບໍ່ຈ້າ ບໍ່ໄດ້ຂີ້ຖີ່ເດ້. ເບິ່ງນ້ອງໃໝ່ເຮັດຕົ້ມຜັກກິນຫວາ? ໂອ້ ສຸຂະພາບດີໂອເນາະ ກິນແຕ່ຜັກຕະຫຼອດເນາະ ນ້ອງໃໝ່. ບໍ່ຢາກກິນຊີ້ນຫຼາຍ. ບໍ່ຢາກກິນຊີ້ນຫຼາຍວ່າຊັ້ນ. ແລ້ວວ່າກິນຊີ້ນຫຼາຍມັນຕຸ້ຍໄກ ບໍ່ຢາກຕຸ້ຍ ຢາກຕຸ້ຍ. ດຽວນີ້ຈ່ອຍມາແລ້ວເດ້ເນາະ ນ້ອງໃໝ່ເນາະ ແມ່ນບໍ່? ຈ່ອຍແລ້ວກໍງາມຂຶ້ນເລື້ອຍໆແລ້ວ ແມ່ນບໍ່? ຂະໜົມ ເອົາຂະໜົມ ຂະໜົມ ເອົາຂະໜົມໃຫ້ລູກເດ້. ແມ່ໄມ້ຍໍກະຕື ແມ່ໄມ້ ຍໍກະຕືຫະ ແມ່ໄມ້ຍໍກະຕື. ນີ້ເດ້ ນີ້ກໍແມ່ນ ອ້າວ ນີ້ກໍແມ່ນແມ່ ອ້າວ ຜູ້ໃດກໍແມ່ນໝົດບັດນີ້. ໂອ້ຍ ບັດນັ້ນມັນໃຫຍ່ມາກ່ອນ ມັນຫາຮູ້. ແມ່ໃໝ່ ແມ່ໃຫຍ່ແມ່ນ້ອຍແມ່ນບໍ່? ມັນວ່າຂ້ອຍເປັນແມ່ລ້ຽງມັນ. ອັນນີ້ໃໝ່ ນີ້ເດີ ນີ້ໃສ່ໜ້ອຍໜຶ່ງກໍໄດ້. ບໍ່ເປັນຫຍັງ ບໍ່ຕົກ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຢ້ານຕົກ. ບໍ່ຕົກ ບໍ່ເປັນຫຍັງ ຕົກບໍ່ແຕກດອກ ບໍ່ຄືໂທລະສັບ. ນ້ອງໃໝ່ກຳລັງຊິເຮັດກິນຕອນສວຍໆ ຕອນທ່ຽງພີ່ນ້ອງເນາະ. ເຫັນນ້ອງໃໝ່ກິນແຕ່ຜັກກາດຕະຫຼອດນີ້ ສຸຂະພາບແຂງແຮງ. ໂອ້ ຕ້ອງເຮັດຫຼາຍໆໄດ໋ ນຶກກິນຫຼາຍກໍ ເຮັດຫຼາຍໆ ອ້າຍຊິກິນນຳ ໃຫ້ຢອກຊື້ບໍ່ກິນດອກ ເຈົ້າບໍ່ກິນນຳສ່ວນໜຶ່ງນີ້. ບໍ່ເປັນຫຍັງ ກິນ ກິນເລີຍ ກິນເຂົ້າປຽກຢູ່ໄຊຍະແລ້ວ. ໂອ້ ກິນເຂົ້າແລ້ວ ຢອກນ້ອງໃໝ່ຊື່. ຢອກເຮົາກໍໃຫ້ກິນ. ຢອກໃຫ້ກິນ. ອັນນີ້ເດ້ ຫຍັງນີ້? ໝາກເຜັດ. ໝາກເຜັດກັບໝາກຖົ່ວ. ໝາກຖົ່ວແມ່ນບໍ່? ໂດຍ ໝາກຖົ່ວຍາວ. ຖົ່ວຍາວ. ມື້ວານນີ້ໄປເກັບຢູ່ໄຮ່ມາ. ມື້ວານນີ້ໄປເກັບຢູ່ໄຮ່ມາ? ໂດຍ ພັດມື້ນີ້ກໍໄປເກັບຢູ່ໄຮ່ມາ. ດຽວແມ່ເອົາໄປຝາກໃຫ້ເຂົາໄຂ່ແມ່. ລາວຕ້ອງໄປຝາກເຂົາໄຂ່ ລາວວ່າໄປເອົາບັກນ້ຳມາ ກຽງໃສ່ຊີ້ນ. ບໍ່ຢາກກິນໝາກຖົ່ວແລ້ວນະ. ບໍ່ຢາກກິນໝາກຖົ່ວແລ້ວ ຢາກກິນຕອນ ຢາກກິນຕອນ ຢາກກິນຊີ້ນ. ນີ້ຊີ້ນນະ ເຕັມຫິ້ງພຸ້ນ. ອ້າຍນີ້ຕັ້ງເຂົ້າມາແລ້ວລະບໍ່? ມີຂໍ້ອ້າງຢູ່ບໍ່? ອ້າຍນ້ອງໃໝ່ຍັງມີຂໍ້ອ້າງຢູ່ບໍ່? ເຂົາກໍຍັງມີຢູ່ຫວາ ເຂົາບໍ່ໄດ້ຕຳເຂົ້າມາເທື່ອ ນະ ບໍ່ໄດ້ຕັ້ງມາເທື່ອ. ຢູ່ພຸ້ນລໍຝົນຕົກແຮງຕະຫຼອດ. ອ້າຍວ່າອັນມີຂໍ້ອ້າງ ເພາະວ່າໃຫ້ເຮັດຫ້ອງນ້ຳຫັ້ນນະ ແລ້ວບັດນີ້ວ່າມີວຽກອັນນັ້ນອັນນັ້ນນີ້ຫັ້ນນະ ບາງທີຕົວະຫັ້ນນະ. ອ້າຍກໍເລີຍຖາມວ່າມີ ບໍ່ແມ່ນຍັງມີຂໍ້ອ້າງຢູ່ນີ້ຊີ້ນະ. ເຂົາບໍ່ໄດ້ຕຳເຂົ້າມາເທື່ອ. ບໍ່ໄດ້ຕັ້ງເຂົ້າມາເທື່ອ. ໂດຍ ຢູ່ພຸ້ນລໍທາງມັນຫຍຸ້ງຍາກໂພດ. ສອງແມ່ລູກຊ່ວຍກັນເຮັດກິນພີ່ນ້ອງເນາະ. ຖ້າບໍ່ຊ່ວຍກັນແລ້ວມັນບໍ່ໄຫວ ມັນຊາກ. ມັນຊາເນາະ. ນ້ອງໃໝ່ຈ່ອຍລົງແລ້ວໄດ໋ເນາະ ໜ້າຮັກ ໜ້າຮັກ ໜ້າຮັກຂຶ້ນເລື້ອຍໆແລ້ວ. ບໍ່ຢາກຕຸ້ຍ ຂ້ອຍກໍວ່າເອື້ອຍວ່າ ເປັນຫຍັງຄືຕຸ້ຍໂພດ ຂ້ອຍບໍ່ໄດ້ກິນຫຍັງໂພດນະ ເອື້ອຍກໍວ່າ ເຈົ້າກໍຢູ່ ເຈົ້າກໍຕຸ້ຍຂຶ້ນ. ຢູ່ໝໍ້ໃດ ມັນຫຍັງນະ ໝໍ້ຫຍັງ? ໝໍ້ນີ້ນະ. ແມ່ນ. ເຂົ້າ. ເຂົ້າ. ໂດຍ. ເຕັມຫັ້ນນະ. ໂອ້ ເຮັດຫຼາຍ ມີຫຼາຍຄົນເດ້. ມື້ໜຶ່ງນີ້ເຮັດຈັກໂລ? ຫຸງເຂົ້າຈັກໂລ? ປະມານ 1 ໂລປາຍ 1 ໂລປາຍນີ້ ໂມງ 2 ໂລນີ້. ໂລປາຍຊື່. ເອີ. ພໍຢູ່ນະ ມື້ໜຶ່ງນະ ຕອນເຊົ້າ ຕອນສວຍ ຕອນແລງນະ. ຕອນເຊົ້າເຮັດເທື່ອໜຶ່ງ ຕອນແລງເຮັດເທື່ອໜຶ່ງ. ເປັນ 3 ໂລ. ອ້າຍກໍວ່າມື້ໜຶ່ງນະເຮັດຈັກໂລ? ຖ້າບໍ່ມີຫຼານມາຢູ່ນຳ ແລ້ວເຮົາກໍເຮັດແຕ່ ສອງ ປະມານ 2 ໂລ. 2 ໂລ 2 ໂລປາຍເນາະ. ໂດຍ. ກິນເຂົ້າເຈົ້າມັນຫຼາຍເດ້ເນາະ. ເອີ ຫຸງໜ້ອຍດຽວມັນກໍຟູຂຶ້ນ. ໂດຍ. ໄດ້ຫຼາຍ ເນື້ອຫຼາຍ ບໍ່ຄືເຂົ້າໜຽວ. ຜັກກາດເຮົາປູກຢູ່ໄຮ່ເນາະ ຂອງເຮົາເອງແມ່ນບໍ່? ໂດຍ. ບໍ່ໄດ້ຊື້ເນາະ. ບໍ່ໄດ້ຊື້. ມີແຕ່ຊື້ແກ່ນມາຫວ່ານໃສ່ ປູກໃສ່ສວນໃສ່ໄຮ່ຊື່ໆເນາະ. ອີແມ່ເຮັດຊຸປີແລ້ວ ອີແມ່ມັນບໍ່ໄປຊື້ນຳເຂົາ. ສູ້ ບໍ່ມີຄູ ປໍກຽມຊ້ຳ ບໍ່ໄດ້ໄປໂຮງຮຽນເທື່ອເນາະ. ເອີ. ລາວກໍຢາກໄປ ຕອນນັ້ນເຮົາໄປຟາດ ແລ້ວຄູວ່າຄູບໍ່ຮັບ ລາວກໍໄຫ້ ວ່າລາວຢາກຮຽນ ແຕ່ວ່າຄູວ່າໜ້ອຍໂພດ. ໜ້ອຍໂພດ. ຢ້ານ ໄດ້ແຕ່ 5 ປີ ແຕ່ວ່າມັນຢູ່ຕົວເມືອງແທ້ໄດ້ເຂົ້າຢູ່ ປີແລ້ວກໍເຂົ້າບໍ່ມີ. ຄັນຢູ່ໄຊຍະນີ້ມີຄູ ປໍກຽມບໍ່ເນາະ ມີໂຮງຮຽນອະນຸບານ. ອະນຸບານກໍມີ. ຖ້າຢູ່ໄຊຍະແລ້ວລາວກໍເຂົ້າດົນ. ເຮົາບໍ່ມີພີ່ນ້ອງຊັ້ນນະ? ບໍ່ມີ. ຢູ່ໄຊຍະນະ? ບໍ່ມີ. ຕອນຂ້ອຍໄປເຂົ້າແລ້ວຂ້ອຍກໍໄປເຊົ່າ. ອໍ. ເຊົ່າແຕ່ເຮືອນຢູ່. ນາລີກໍເຄີຍໄປເຊົ່າແລ້ວເດ້ ແຕ່ລາວບໍ່ມີເງິນເຊົ່າ ແລ້ວເອົາອອກຊື່ໆ. ຖ້າລາວຮຽນແລ້ວ ປີນີ້ລາວກໍຮຽນ ມ.2 ຫຼືວ່າ ມ.3 ແລ້ວ. ນ້ອງໃໝ່ກໍຈັບອີ່ຫຍັງກໍໄດ້ຂຶ້ນແລ້ວເຫັນບໍ່? ມີແຮງຂຶ້ນແລ້ວເນາະ. ກໍມີແຮງ. ແຂນນ້ອງໃໝ່ເຫັນບໍ່ພີ່ນ້ອງເນາະ ເບື້ອງຊ້າຍ ເກີດອຸບັດຕິເຫດ. ບໍ່ເຄີຍປານໃດ ປິ່ນສັນນີ້ບໍ່ໄດ້. ຮະ? ອໍ ປິ່ນແຂນບໍ່ໄດ້ເນາະ. ປິ່ນໄປປິ່ນມາບໍ່ໄດ້ປານໃດເນາະ. ໂດຍ. ເນຍ ຈັກໜ້ອຍກໍມາໄດ້ ຕ້ອງປ້ອ ບໍ່ຕ້ອງເຮັດຫຼາຍ ອ້າຍຢອກຊື່ໆ ບໍ່ກິນເດີ. ກິນເຂົ້າແລ້ວມື້ກີ້ ກິນບໍ່ທັນຢາກເທື່ອ. ເຮັດນ້ອຍໆ ພໍກິນ ພໍຫຼານກິນ. ອ້າຍໜູຢູ່ບໍ່? ອ້າຍເຂີຍເດ້ ໄປຫຍັງ? ເຂົາໄປຈີນຈັນ ແລ້ວເຂົາໄປເຮັດວຽກ. ເຂົາເຮັດວຽກຫຍັງຢູ່ຈີນ? ເຮັດສວນໝາກໂມ. ໝາກໂມ. ເອີ. ມື້ໜຶ່ງເທົ່າໃດ? ມື້ໜຶ່ງ 180,000. 180,000 ກີບ ປະມານ 300 ບາດພີ່ນ້ອງເນາະ. ເອີ ເຮັດວຽກຈີນ ຫຼືວ່າໄປຈ້າງເງິນນຳຄົນຈີນເນາະ. ຄົນຈີນເພິ່ນມາລົງທຶນ ມາເຮັດສວນໝາກໂມ ສວນໝາກຖົ່ວ ຖົ່ວເຫຼືອງພີ່ນ້ອງເນາະ. ຄົນລາວໄປຈ້າງໄປຫາເງິນນີ້ ໄດ້ເງິນຫຼາຍນຳຄົນຈີນ. ມື້ວານນີ້ຂ້ອຍກໍວ່າຂ້ອຍໄປນຳອ້າຍນະ ອ້າຍກໍດ່າຂ້ອຍວ່າ ໂອ້ຍ ຂ້ອຍບໍ່ລ້ອນເຈົ້າແລ້ວ. ຖ້າເຈົ້າໄປແລ້ວ ມື້ຫາອີແລ້ວ ຂ້ອຍບໍ່ຮັບຜິດຊອບແລ້ວເດີ. ເອີ. ຕ້ອງຢູ່ໃຫ້ມັນດີ ຫາໄປ. ເອີ ໃຫ້ແມ່ດີແທ້ໆກ່ອນ ເອົາເຫຼັກອອກກ່ອນ. ບໍ່ຕ້ອງໄປຫຼາຍດອກ. ໂອ້ ບໍ່ທັນເຖົ້າດອກ ກໍ 20 ປາຍປີ. ກໍຈະໄດ້ນຳຕົວປະເຈີ ອາ ໂຊ ກົວການລຽນເລີຍ ອາ ເຕົ້າ. ແກງໃສ່ກັບອັນຊີ້ນໝູແມ່ນບໍ່? ໂອ້ ແຊບ. ບໍ່ຕ້ອງກິນຊີ້ນຫຼາຍ ກິນຜັກນີ້ລະ ມັນຈຶ່ງດີຕໍ່ສຸຂະພາບ. ກິນຊີ້ນຫຼາຍນີ້ເຂົາວ່າບໍ່ດີເດ້. ກິນແດ່ ບໍ່ກິນແດ່ ກິນຕະຫຼອດກໍບໍ່ດີ ຊີ້ນເປັນພະຍາດໄດ໋. ຂ້ອຍບອກແມ່ວ່າບໍ່ຕ້ອງຊື້ຊີ້ນຄວາຍຊີ້ນງົວ ຊື້ແຕ່ຊີ້ນໝູ. ສ່ວນຫຼາຍຄົນມົ້ງມັກກິນແຕ່ຊີ້ນໝູເນາະ. ໂດຍ. ເຂົ້າປຽກກໍກິນແຕ່ເຂົ້າປຽກໝູ. ຍັງຢູ່ນີ້ນະ ອັນນີ້ແມ່ນ ຂ້ອຍສ່ຽວໃຫ້ລູກຂ້ອຍໃສ່ນະ ຕອນນັ້ນລາວກໍພາລາວໄປເບິ່ງ ເຂົາເອົາມາຂາຍຢູ່ພຸ້ນ ແລ້ວລາວຢາກເອົາ ລາວໄຫ້ຢູ່ພຸ້ນ ລາວ ອັນນີ້ນະ ເອີ ເອົາມາເຮັດຫຍັງນີ້ນະ? ບໍ່ ເອົາເຮັດຫຍັງ? ເອົາເຮັດເສື້ອ ເຮັດເສື້ອ ເອີ ເສື້ອປີໃໝ່ໃຫ້ລາວ ຊື້ ບຸນກິນຈຽງຫັ້ນນະ ບຸນກິນຈຽງ ຂໍໃສ່ອັນນີ້ໃຫ້ລູກບໍ່? ງາມພີ່ນ້ອງເນາະ. ນ້ອງໃໝ່ເຮັດເອງເລີຍ. ສ່ຽວ ເພິ່ນວ່າລາວສ່ຽວລາວອັນ ພໍປີໃໝ່ລະເຮົາມີໃຫ້ ໂດຍ ລ້ານນີ້. ແມ່ເດ້ ແມ່ນ້ອງໄມ້ເດ້ ໃສ່ບໍ່? ໃສ່ຊຸດມົ້ງບໍ່ ປີໃໝ່ນະ? ບໍ່ໃສ່ ແມ່ບໍ່ໄດ້ໄປທ່ຽວເດ້ ເວົ້າໄດ້ພໍ. ບໍ່ແມ່ນບຸນກິນຈຽງນະ ບໍ່ແມ່ນຊິມີຜົວໃໝ່ລະບໍ່ ນ້ອງໃໝ່? ບໍ່ ບໍ່ມີ. ບໍ່ມີ. ບາງເທື່ອຂ້ອຍກໍບໍ່ໄປ ບາງເທື່ອກໍໄປ. ນະ ບາງເທື່ອໝູ່ມາສອນແລ້ວ ເຮົາກໍໄປນຳໝູ່ ແຕ່ວ່າບໍ່ມີໝູ່ມາສອນແລ້ວ ໝູ່ກໍເອົາຜົວໝົດແລ້ວເດ້. ນ້ອງໃໝ່ 21 ປີເນາະ. 22. 22 ປີ. ໂດຍ. ນ້ອງໃໝ່ເອົາຜົວຕັ້ງແຕ່ຕອນອາຍຸ 15 ປີເນາະ. 15 ຂຶ້ນໄປ ເລີກ 16. ເອົາຕອນ 15 ເລີກ 16 ເນາະ. ເອີ. ບໍ່ທັນໄດ້ແຕ່ງງານບໍ່? ແຕ່ງແລ້ວກໍ ແຕ່ງແລ້ວນະ. ເອີ ຫາເອົາ ໝົດຫຼາຍບໍ່? ຕອນນ້ອງແຕ່ງດອງນະ ແຕ່ງງານນະ ໝົດຫຼາຍບໍ່? ບໍ່ຮູ້ນຳເຂົາ ນະ. ຕອນເຮົາຈ່າຍໃຫ້ພໍ່ແມ່ລາວປະມານ 4 ຫຼືວ່າ 2 ລ້ານປາຍຊື່ໆ ຍັງແຕ່ 4 ລ້ານ ເຂົາວ່າຍັງ 4 ລ້ານ ແລ້ວເຮົາກໍເຮັດກິນໝົດແລ້ວ. ອໍ. ແຕ່ວ່າບໍ່ໄດ້. ຕອນນ້ອງເລີກກັບແຟນ ບໍ່ມີຜູ້ໃດເສຍໃຫ້ຜູ້ໃດຊັ້ນເນາະ ແມ່ນບໍ່? ເຈົ້າກໍບໍ່ເສຍໃຫ້ຂ້ອຍ ຂ້ອຍກໍບໍ່ເສຍໃຫ້ເຈົ້າເນາະ. ເຕັມໃຈເລີກລາກັນແມ່ນບໍ່? ກໍບອກໃຫ້ເຂົາມາເຮັດໃບຢ່າຮ້າງ ແຕ່ວ່າເຂົາບໍ່ມາ ແລ້ວນາຍບ້ານກໍໂທຫາ ນະ. ນາຍບ້ານເຂົາກໍແມ່ນພີ່ນ້ອງເຮົາ ແລ້ວແມ່ກໍໄປບອກໃຫ້ນາຍບ້ານໂທຫາ ແລ້ວເຂົາວ່າເຂົາຈຶ່ງມາເຮັດ ແລ້ວຕອນເຂົາມາເຮັດໝົດແລ້ວ ກໍບໍ່ໄດ້ເສຍຫຍັງເລີຍ. ອໍ ຢູ່ຫຼວງພະບາງຫັ້ນບໍ່? ໂດຍ. ຢູ່ໃກ້ພີ່ນ້ອງ ແຟນເກົ່າ ຫຼືວ່າຜົວເກົ່ານ້ອງໃໝ່. ຢູ່ ເຮັດໃຫ້ນ້ອງໃໝ່ທ້ອງ ແລ້ວກໍໜີປະເນາະ. ບໍ່ແມ່ນໜີປະ ເຮົາກໍໜີປະຫັ້ນນະ ເພາະວ່າຜົວມັກກິນເຫຼົ້າກິນເບຍ ມັກຫຼິ້ນບໍ່? ລາວມາຫຼິ້ນຕະຫຼອດ. ຫຼິ້ນຕະຫຼອດ? ເອີ. ບໍ່ແມ່ນນ້ອງກໍຫຼິ້ນ? ນ້ອງບໍ່ມັກ ນ້ອງກໍບໍ່ມັກຄົນ. ໂອ້ຍ ຂອບໃຈແມ່. ແມ່ເອົາໃຫ້ເຂົາໝົດແລ້ວ ເອົາໃຫ້ພີ່ນ້ອງໝົດແລ້ວ. ຂ້ອຍເອົາໃຫ້ລູກເຂົາ ອັນພໍ່ລຸງຂ້ອຍ. ໂອ້ ໂອ້ ເປັນຫຍັງມາ ເອົາອັນຫຼາຍໃຫ້ລາວ. ມາຢາມນ້ອງນ້ອຍເນາະ ນ້ອງນ້ອຍ ເອີ ເປັນນ້ອງ ມາຢາມນ້ອງໃໝ່ນ້ອຍກັບມາຢາມນ້ອງໃໝ່ໃຫຍ່. FC ບາງຄົນວ່າ ສະບາຍດີນ້ອງໃໝ່ໃຫຍ່ ນັ້ນອ້າຍເວົ້ານ້ອງໃໝ່ໃຫຍ່ ນ້ອງໃໝ່ນ້ອຍຫັ້ນນະ ເພາະວ່າຢູ່ບ້ານນີ້ມີຫຼາຍໃໝ່ຫັ້ນນະ ຊື່ໃໝ່. ໂດຍ. ແຕ່ມື້ນີ້ບໍ່ໄດ້ເຈີນ້ອງໃໝ່ ນ້ອງໃໝ່ຫາຍໂຕໄປ ໄຊຍະໄປຫາເງິນວ່າຊັ້ນ ຫາເງິນຊື້ເຄື່ອງຫຼິ້ນບຸນກິນຈຽງວ່າຊັ້ນ. ໄປຫຼິ້ນຕິ ວ່າໄປຫາເງິນ ໄປກໍບໍ່ບອກພໍ່ແມ່ ມາແລ້ວກໍລະວັງພໍ່ແມ່ຊິຕີແຫຼະ ນ້ອງໃໝ່ນີ້ ບອກແຕ່ແມ່ຍ່າຕິ. ແມ່ລາວກໍບອກ ຂ້ອຍໂທ ແຕ່ລາວຢ້ານຂ້ອຍ ລາວບໍ່ຮັບສາຍ. ໂທຫາກໍບໍ່ຮັບຄືກັນ. ກໍເລີຍຄິດວ່ານ້ອງໃໝ່ຢູ່ບ້ານ ມື້ນີ້ມາແລ້ວບໍ່ຢູ່ ນ້ອງໃໝ່ນ້ອຍບໍ່ຢູ່ບ້ານຊ້ຳ ຫາເງິນ ລັກໜີ ລັກໜີຈາກບ້ານໄປ ຖ້າເຮົາໃນເມືອງ ເປັນຄົນດີແລ້ວ ເຮົາຕ້ອງຊ່ວຍ ເຮົາຕ້ອງຍຶດເອົາກໍໄດ້. ຫື? ຖ້າເຮົາໄປຫາໄດ້ເງິນແລ້ວ ເຮົາຕ້ອງຍຶດ ຄືຂ້ອຍຊ່ວຍ ຂ້ອຍຊ່ວຍ ອັນຫາເງິນເຮັດອັນເສື້ອຊຸດມົ້ງບໍ່? ໂດຍ. ແມ່ນບໍ່? ມັນແພງເດ້ເນາະ 4-5 ແສນກໍມີເນາະ. ໂຕເຮົາມັກ ລ້ານປາຍ 2 ລ້ານກໍມີ. ລ້ານປາຍ 2 ລ້ານຫັ້ນນີ້ ລ້ານປາຍພໍດີງາມ. ຕອນຂ້ອຍເອົາພາລູກໄປເບິ່ງແລ້ວ ເຂົາກໍຂາຍວ່າ 200,000 ປາຍແລ້ວ ຂ້ອຍວ່າບໍ່ມີເງິນຊື້ ແລ້ວເຂົາກໍເວົ້າລາວວ່າ ຊື້ເລີຍ ຊື້ເລີຍ ແລ້ວລາວກໍນັ່ງໄຫ້ຢູ່ພຸ້ນ ແລ້ວຂ້ອຍ ຖ້າເຈົ້າບໍ່ໄປແລ້ວຂ້ອຍໄປແລ້ວເດີ. ເອີ ມາບໍ່ຖ້າ ລາວກໍຍ່າງມາ. ເຂົາເຫັນຢູ່ ເຂົາຂາຍຢູ່ອັນລ່ອງປໍແດ່ເນາະ. ລ່ອງປໍກໍມີ. ບາງເທື່ອເຂົາກໍມາຂາຍຢູ່ ຕະຫຼາດໃຫຍ່ກໍມີ. ຢູ່ຕະຫຼາດສອງຊັ້ນນັ້ນ ມັນຖາມລ້ານປາຍ ບໍ່ໄດ້ໝວກຊ້ຳໃດ ໄດ້ແຕ່ເສື້ອຊົງ. ຖ້າເຮົາໄປຊື້ຜ້າມາແລ້ວ ເຮົາຈຶ່ງຕັກຫຍິບເອົາກໍໄດ້. ຫຍິບເອົາກໍໄດ້ນະ. ມັນຖືກກວ່າເດີ. ມັນຖືກກວ່າ. ໂອ້. ລາວກໍໄປອັນຊ່ວຍເຂົາໄປຮຽງຈັບຫຍິບນີ້ນະເນາະ. ໄດ້ມາແລ້ວມັນກໍສັ່ງໜີແລ້ວ ແຕ່ວ່າມັນຂາດທ່ຽງແລ້ວ. ໂດຍ. ເຮັດບໍ່ເປັນຊື່ໆ. ບຸນກິນຈຽງນີ້ ປີກາຍນີ້ມ່ວນບໍ່? ປີກາຍນີ້ຂ້ອຍບໍ່ໄດ້ຢູ່ບ້ານ ໄປຫຼິ້ນຢູ່ຫຼວງພະບາງແລ້ວ. ແຕ່ ຮະ? ຂ້ອຍໄປຫຼິ້ນຢູ່ຫຼວງພະບາງ. ໂດຍ. ຕອນຍັງບໍ່ໄດ້ແຂນຫັກເທື່ອ. ໄປຫຍັງ? ພໍດີເປັນໂສດແມ່ນບໍ່ຕອນນັ້ນເນາະ? ເປັນໂສດ ເລີກ ຫາເລີກກັບແຟນເນາະ ເລີກກັບຜົວແຫຼະເນາະ ປະຜົວແລ້ວກໍເປັນຜູ້ສາວເນາະຕອນນັ້ນເນາະ. ແລ້ວໝູ່ກໍຊວນວ່າມາຫຼິ້ນນຳແມ່ ແລ້ວຂ້ອຍກໍໄປຫຼິ້ນນຳໝູ່. ບາງທີອ້າຍກໍຊິໄປເບິ່ງຜູ້ສາວຫຼວງພະບາງພຸ້ນລະ. ຢູ່ຫຼວງພະບາງແລ້ວເຂົາກໍເຮັດມ່ວນ ແຕ່ວ່າຢູ່ນີ້ລາວມີແຕ່ເຮັດຢູ່ເມືອງພຽງຢູ່ພຸ້ນ. ຮະ? ຢູ່ໃສ? ເຂົາກໍເຮັດຢູ່ເມືອງພຽງຫັ້ນນະ. ຢູ່ເມືອງພຽງ ຢູ່ບ່ອນໃດນະ? ຢູ່ບ້ານຫຍັງ? ນ້ຳເຮຍບໍ່? ແມ່ນນະ. ເຮັດຢູ່ນ້ຳເຮຍ. ຢູ່ນ້ຳເຮຍນະ. ຢູ່ໃສ? ຢູ່ບ່ອນໃດ? ເດີ່ນ ມີເດີ່ນນະ? ບໍ່ ມັນຈະມີບ່ອນຢູ່ຫັ້ນນະ. ນະ ຫຼືວ່າເຮັດຢູ່ອັນ ແຕ່ຍັງເຂົາວ່າຊື່ໆນະ ເພາະເຮົາບໍ່ໄດ້ໄປເຫັນ. ເຂົາຈັດຢູ່ແຄມນັ້ນແຫຼະ. ເຄີຍໄປແລ້ວ. ລາວເຄີຍໄປ ເຄີຍໄປຫຼວງພະບາງຊື່ໆ. ໄປຫຼິ້ນໄປອັນນັ້ນດອກ. ເຂົາເຮັດຫຍັງນະ? ເຂົາກິນເຫຼົ້າກິນເບຍບໍ່? ກິນແນ່ ເຂົາກໍຈັບ ເຂົາຫຼິ້ນແຕ່ໝາກກະຕໍເນາະ. ໝາກກະຕໍ. ອຸ້ມເອົາກັນແຫຼະເນາະ ຜູ້ບ່າວຜູ້ສາວແມ່ນບໍ່? ໄດ້ ສາວກັບຜູ້ບ່າວເຂົາ. ອໍ ຜູ້ສາວຜູ້ບ່າວມົ້ງນີ້ໄດ້ກັນຕອນບຸນນີ້ແຫຼະເນາະ. ແມ່ນແຫຼະ. ຜົມເບົາເຕົ້ານະ. ມ່ວນຄັກ. ເບົາເຕົ້າ. ຕ້ອງເບີແມ່ເບີກະ ກິນໃບໜໍ່ມ່ວງ. ນ້ອງໄມ້ກໍຊິໄດ້ຜົວໃໝ່ບຸນກິນຈຽງນີ້ລະເນາະ. ບໍ່ເອົາລະ. ບໍ່ເອົາ. ເຮົາກໍຢ້ານນະ ຢ້ານເຂົາ ຕົວະອີກ. ຢ້ານຄົນບໍ່ດີນັ້ນ ເຮົາກໍບໍ່ຮູ້ຈັກເຂົາ. ແມ່ນ ຕ້ອງລົມສຶກສາຈິດໃຈກັນ ໂດນໆໄປກ່ອນ ນານໆກ່ອນ. ລາວຂີ້ຢ້ານ ລາວວ່າເຮົາມີລູກຜູ້ດຽວ ແລ້ວຜູ້ນັ້ນລາວໄປເອົາຂອງຜູ້ອື່ນແທ້ ຢ້ານເຂົາບໍ່ຮັກເນາະ. ໂດຍ. ເຂົາຮັກເຮົາ ແຕ່ເຂົາບໍ່ຮັກລູກ. ໂອ້ ຄັນຮັກ ຮັກເບິດ ຮັກທັງຄອບຄົວ ຮັກລູກ ຮັກເມຍ ຮັກແມ່ຍ່າ ພໍ່ປູ່. ລາວຢ້ານ ຮັກແມ່ເຖົ້າພໍ່ເຖົ້າ. ວ່ານົກຕາຈົດຕື້. ພຸ້ນດາກະ ພຸ້ນດາເນາະ. ຍໍຕື້ ເດຍ. ເອົາແຕ່ໂຕນີ້. ບໍ່ແມ່ນເດຍນະ. ບໍ່ແມ່ນ. ພາສາຫວຽດນາມກະເດຍກະແມ່ນຫຍັງຫວາ? ເດຍນີ້ກະແມ່ນບ່ວງຄືກັນບໍ່? ບໍ່. ເດຍ ບໍ່ ພາສາຫວຽດນະ ຫວຽດນາມນະ. ຂ້ອຍບໍ່ຮູ້. ເດຍນະ. ບໍ່ ພາສາມົ້ງວ່າຈັ່ງໃດ? ເດຍ. ເດຍ ກໍຄ້າຍໆເດຍຫັ້ນນີ້. ພາສາຫວຽດນາມກໍເດຍຄືກັນ. ອັນຫຍັງ? ຂ້ອຍຮູ້ແຕ່ພາສາຈີນໜ້ອຍໜຶ່ງ ເຂົາເອີ້ນໄມ້ຖູກໍ ໄມ້ຖູດົວ ດົວ ຊີ້ນະ ດົວ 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 ດົວ. ອ້າຍວ່າພາສາຫວຽດນະ ພາສາຈີນວ່າຈັ່ງໃດ? ໄມ້ຖູຫວາ? ຄວຍ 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 ຄວຍ. ຄັນຄວຍໃນພາສາອ້າຍແມ່ນລ້າງ. ຕອນຂ້ອຍໄປຢູ່ຄັນອິນລາວກໍບໍ່ຮູ້ ກໍເຂົາເອີ້ນຫຍັງກໍປ້າ ຄືໄດ້ຄົນຈາ. ກິນເຂົ້າວ່າຈັ່ງໃດນະ ພາສາຈີນນະ? ຊື່ວ່າມັນຫຍັງກໍ ຊີຟານ ນະ ຊີຟານ ຊີຟານ. ໂດຍ. ກິນນ້ຳເດ? ກິນນ້ຳລະ ຂ້ອຍກໍບໍ່ຮູ້ເວົ້າກໍ ແຕ່ວ່າເຂົາເວົ້າໃຫ້ ເຂົາເວົ້າໃຫ້ເຮົາ ເຮົາກໍເຂົ້າໃຈ ແຕ່ວ່າເຮົາເວົ້າບໍ່ເປັນນະ ເຮົາຢ້ານເຮົາເວົ້າບໍ່ເປັນນະ. ເຂົານັ້ນມີຫຍັງເຂົາ ນີຫາວ ແມ່ນບໍ່? ໂດຍ ນີຫາວ ສະບາຍດີນະ ນີຫາວມາ ເຈົ້າສະບາຍດີບໍ່? ເຂົາເຈົ້າອີ່ໜູເນາະ. ໂອ້ຍ ການຮຽນນະ. ຈັກໂມງແລ້ວຕອນນີ້? 12 ໂມງແລ້ວຕິ? ໂດຍ. 1 ໂມງ. 1 ໂມງແລ້ວໂຫ. ໂອ້ ກິນເຂົ້າສວຍແທ້ເນາະ. ຂ້ອຍເມື່ອຍຫຼາຍ ຂ້ອຍໄປນອນແລ້ວ ພໍ່ເຖົ້າກໍເວົ້າໃຫ້ຂ້ອຍວ່າ 12 ໂມງປາຍ. ເຮັດກິນ ກໍລຸກມາຫັ້ນແມ່ນຫຍັງ 1 ໂມງແລ້ວ. ເຮົາກໍກິນປະມານ 2 ໂມງ 3 ໂມງຫັ້ນແຫຼະ. ຖ້າເຮົາຢູ່ເຮົາກໍກິນເຂົ້າແຕ່ສອງເທື່ອ. ເຮັດວຽກກ່ອນຈະກິນເຂົ້າ 11 ໂມງເນາະ 12 ໂມງ. ເອ ກໍເອົາໄປລູໂລ. ເອົາຜູ້ໃດນະ? ເອົາເຮົາບໍ່? ມາຜູ້ໃດ? ໂອ້ຍ ເຈົ້ານີ້ມາ. ລາວມາ ພາສາມົ້ງນີ້ ຄຳວ່າໃຜແມ່ນວ່າຈັ່ງໃດ? ໃຜ ຜູ້ໃດ? ໃຜຫັ້ນນະ. ໃຜ ພາສາມົ້ງວ່າຈັ່ງໃດ? ເລັງຕື້ ເລັງຕື້. ໂດຍ. ສົມມຸດວ່ານີ້ເນາະ ເອົາເລັງຕື້ ແມ່ນບໍ່? ແມ່ນມາໃຜຊັ້ນບໍ່? ມາໃຜ ເອົາໜ້ອຍເລັງຕື້ຕູ. ເລັງຕູຕູ ໂດຍ. ຊິຖາມ ຫອຍ ຫອຍພາສາມົ້ງວ່າຈັ່ງໃດ? ກື. ກື. ຟັງອ້າຍເວົ້າເດີ ວ່າມັນຖືກບໍ່? ກື. ບໍ່ຖືກແມ່ນບໍ່? ບໍ່ຖືກ. ກື. ກື. ເວົ້າອອກຍາກຂະໜາດໃດ? ກື. ກື. ສຽງນ້ອຍ ສຽງ ກື. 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 ບໍ່ແມ່ນເລີຍ. ບໍ່ແມ່ນລະເນາະ. ລອງເວົ້າແຮງໆດູ ນ້ອງໄມ້ ລອງເວົ້າແຮງ. ກື. ຮະ? ກື. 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 ມັນ ສົມມຸດວ່າແມ່ນຫ້ວຍ ຫ້ວຍນານັ້ນ ເຮົາກໍເອີ້ນວ່າກືເລຍ. ກືເລຍ. ບໍ່ ຕົງນີ້ຕ້ອງຮຽນໃຫ້ມັນໄດ້ອັນ ຄຳວ່າຫ້ອຍນີ້ກ່ອນ ຕອນນີ້ອ້າຍຍັງເວົ້າບໍ່ຖືກເທື່ອ. ກື. ບໍ່ແມ່ນເດີ. ກໍແມ່ນໜ້ອຍໜຶ່ງ. ຄືແມ່ນໜ້ອຍໜຶ່ງເດີ. ໂດຍ. ບໍ່ຖືກ. ແມ່ນໜ້ອຍໜຶ່ງ ລາວກໍຖືກໜ້ອຍໜຶ່ງລະ. ກື. ກື. ໂອ້ຍ ກື. ກື. ມັນກໍເປັນສຽງນ້ອຍເນາະ ມັນບໍ່ຂຶ້ນໄປສຽງໃຫຍ່ນະ. ລອງເວົ້າອີກດູ. ກື. ກື. ທຳອິດແມ່ນສຽງນ້ອຍ ແຕ່ກໍໃຫຍ່ໄປແມ່ນບໍ່? ກື. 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 ໂດຍ ແມ່ນແລ້ວ ຖືກແລ້ວ. ກື. ກື. ມັນກໍຄື ກື. ກື. ຄັນສຽງນ້ອຍແລ້ວກໍຂຶ້ນໄປໃຫຍ່ກໍຕ້ອງເຮັດແນວນີ້ໂອ. ໂດຍ. ກື. ມັນຄືອັນເຈົ້າຫອຍຂອງອັນຫວຽດນາມອັນນີ້. ກື. ເອົາມັນ ກື. ກື. ເຫັນບໍ່? ກື. ກື. ນ້ອງຊູຍັງເວົ້າຖືກຢູ່. ກື. ນີ້ກໍກີ ແມ່ນໂລກສູງແນ່. ກື. ກໍເວົ້າໄດ້ຄົນໂລກສູງວ່າ ກື. ເຫັນບໍ່? ກື. ເຫັນບໍ່? ກື. ຕົວປາເດ້? ເຈ. ເຈ. ກະປູເດ້? ຕົງຕີ. ຮະ? ຕົງຕີ. ຕົງຕີ. ໂດຍ. ອ້າວ ບໍ່ແມ່ນມົວເຈົ້ານະ? ບໍ່. ມົວເຈົ້າແມ່ນຫຍັງຊັ້ນນະ? ມົວເຕົ້າ. ມົວເຕົ້າແມ່ນຫຍັງ? ກໍແມ່ນຄັນດຽວກັນ ແຕ່ວ່າເຂົາເວົ້າໄປຫຼາຍໆຄັນນະ. ຫຼາຍຄຳ. ໂດຍ. ຫຼືວ່າບາງທ້ອງຖິ່ນມັນເວົ້າບໍ່ຄືກັນ. ບາງບ້ານເວົ້າບໍ່ຄືກັນ. ບາງຄົນແລ້ວເຂົາກໍເວົ້າວ່າຂາ ບາງຄົນແລ້ວເຂົາກໍວ່າຕົງຕີ. ຕົງຕີ. ໂດຍ. ບາງຄົນກໍວ່າມົວເຕົ້າ ມັນ ມົວ ເມົາເຕົ້າ. ເມົາເຕົ້າ. ໂດຍ. ແຕ່ວ່າມີແຕ່ຫຼາຍໆຄົນເຂົາກໍວ່າຕົງຕີ ຫຼາຍຄົນກວ່າ ມັນແມ່ນຄັນ ດຽວໆ ເຂົາເວົ້າ ເລັງຕື້ ມັນເຜົ່າຜູ້ໃດແມ່ນບໍ່? ເມື່ອກີ້ເນາະ ເລັງຕື້ເນາະ ເລັງຕື້ ເລັງນີ້ແມ່ນຄົນແມ່ນບໍ່? ຄັນຊິເວົ້າແມ່ນບໍ່? ເລັງຕື້ນີ້ແມ່ນຫຍັງ? ຕື້ ກໍແມ່ນຜູ້ໃດ ແປບໍ່ໄດ້ເນາະ. ແມ່ນ ແຕ່ຕ້ອງວ່າຕ້ອງເລັງຕື້ໃສ່ເນາະ ມັນຈຶ່ງ ເວົ້າໄປ ຄື ມັນຈຶ່ງແບບຄົບອັນນັ້ນເນາະ. ວ່າແຕ່ເລັງຕື້ກັບຄົນລາວລຸ້ນນີ້ກໍວ່າຜູ້ໃດ ຜູ້ໃດ ເລັງຕື້ ເລັງຕື້ ຜູ້ໃດມາຊິວ່າຈັ່ງໃດ? ເລັງຕື້ຕົວ ເລັງຕື້ຕົວ. ຕົວນີ້ມັນຈະມີຕົວ ແມ່ນຕາຍແມ່ນບໍ່? ຄັນຕົວນີ້ແມ່ນຕາຍເລີຍ ຕົວ ຕົວມັນຕາຍ ຕາຍ ຕົວມັນຕົວ ຕົວ ມັນມີຈັກອັນນະ? ມີແຕ່ສອງ ມີແຕ່ສອງຊື່. ຕົວແມ່ນຕາຍ ໂດຍ ຕົວ ແມ່ນມາ ມານີ້ຊີ້ນະ ມານີ້ວ່າຈັ່ງໃດ? ຕົວນໍ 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 ຕົວໃດນໍ? ຕົວໃດນໍ? ເຂົ້າມາພີ້ ເຂົ້າມາພີ້ ຕົວນໍ ເຊນີ້ປະຕອມມົວ ຈິໂຕ້ ເຊມັນຈິໂຕ້ ກໍຈິໂຕ້ໂຈມເຊເດ້. ນ້ອງໄມ້ ນ້ອງໄມ້ແຟນເລັງຕື້ ນ້ອງໄມ້ແຟນຜູ້ໃດ? ຄັນຊິວ່າແນວນີ້ວ່າຈັ່ງໃດນະ? ສົມມຸດວ່າອັນນ້ອງໄມ້ແມ່ນແຟນຜູ້ໃດຊີ້ນະ ສົມມຸດມີຜູ້ບ່າວມາຫາຫຼາຍແລ້ວ ເຮົາບໍ່ຮູ້ວ່າແມ່ນຜູ້ໃດຫັ້ນນະ ນ້ອງໄມ້ແມ່ນແຟນຜູ້ໃດນະ ຊີ້ນະ ລາວວ່າຈັ່ງໃດພາສາມົ້ງນະ? ນ້ອງໄມ້ແມ່ນແຟນຜູ້ໃດ? ລາວກໍວ່າ ນ້ອງໄມ້ນະ ໄມ້ກໍຕູລນເຕົ້າຕູຕື້. ໂອ້ຍ ຍາກແລ້ວບັດນີ້ ລອງວ່າອີກດູ ວ່າຊ້າໆດູ. ໄມ້ກໍຕູລວນເຕົ້າຍໍຕູຕື້. ໂອ້ ບໍ່ໄດ້ດຽວນີ້ນະ ຕ້ອງເປັນມື້ມັນກໍບໍ່ໄດ້. ມັນຍາວພຸ້ນ. ມັນຍາວພຸ້ນ ດຽວໆ ໄມ້ກໍ ໄມ້ກໍຕົວ ກໍຕູ ກໍຕູກ່ອນ ກໍຕູ ລົວ ລົວ ເດົາ ເດົາ ຍໍ ຍໍ ຕູຕື້ ຕົວຕື້ອີກ. ມັນທັງຄຳທຳອິດມັນກໍຄືທັງ ຫຼາຍກວ່າຄົນລາວເນາະ ມັນຫຼາຍແລ້ວ ມັນຄ້າຍໆຄືກັນແຫຼະນະ. ຄຳຕົ້ນໆກໍມັນກໍ ຄົນລາວແລ້ວກໍວ່າ ຄືຕອນສຸດທ້າຍນະ ແມ່ນແຟນເຈົ້າແມ່ນຜູ້ໃດ ເນາະ ກໍຕົວ ເລັ່ງຕື້ ເອົາແມ່ນ ໂອ້ຍ ເອົາຄົນເຫຼົ່າຊົງວ່າ ກໍໂຕຫວນເຈົ້າ ຍໍໂຕຕື້ ໂດຍ ມີຫຼາຍຄົນມາແລ້ວ ເອົ້າ ຂອງກິນບໍ່ສຸກແລ້ວບໍ່? ບໍ່ໄດ້ສຸກ ນ້ອງຊູຢາກເຂົ້າແລ້ວ ມາແວະຫຼິ້ນ ລາວກິນໝົດແລ້ວ ລາວນີ້ ຖ້າລາວຢາກກິນແລ້ວ ລາວກໍມາລ້າງຖ້ວຍ ຕັກໃຫ້ກິນເອງຕະຫຼອດ ໂອ້ ກິນເອງກ່ອນເນາະ ເກັ່ງ ເກັ່ງ ລາວຢາກເຂົ້າແລ້ວ ລາວມາຊົກເອົາເອງ ຜູ້ດຽວກິນແລ້ວ ອ້າຍກັບກ່ອນ ໂດຍ ນະ ມາຫຼິ້ນນຳນ້ອງໄມ້ນ້ອຍກໍບໍ່ຢູ່ພີ່ນ້ອງເນາະ ກໍເລີຍມາຫຼິ້ນນຳນ້ອງໄມ້ໃຫຍ່ ທອດທ່າໜຶ່ງເອີ ທອດເຕົາໜຶ່ງ ຂະຫຍັນເຮັດກິນນຳກັນພີ່ນ້ອງເນາະ ສອງແມ່ລູກ ນ້ອງໄມ້ກັບແມ່ ພໍ່ນ້ອງໄມ້ເດ້ ເປັນຈັ່ງໃດ? ດີຂຶ້ນແລ້ວບໍ່? ຄືເກົ່າບໍ່? ກິນຢາຫຼາຍຢ່າງແລ້ວບໍ່? ກໍບໍ່ດີນະ ກໍກິນເດ້ ກໍຊື້ມາສັກເດ້ ກໍໄປສອດຢາພື້ນເມືອງມາລ້າງເດ້ ບໍ່ຮູ້ຊິເຮັດຈັ່ງໃດລະ ໂດຍ ໂອເຄ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ດຽວບ່າວນຶກກັບທີມງານກັບກ່ອນເນາະ ໂອເຄ ບາຍບາຍນ້ອງ ໂດຍ ໄມ້ ບາຍບາຍ ແມ່ ນ້ອງໄມ້ ໄປກ່ອນ ໂດຍ ບາຍບາຍ ລາກ່ອນເດີ ໂດຍ ມື້ໜ້າຈຶ່ງມາຢ້ຽມຢາມຖາມຂ່າວນ້ອງໄມ້ອີກເນາະ ໄປພີ່ນ້ອງ.